ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ອ້າຍນົກຢູ່ທີ່ຕໍ່ໜ້າພະລາຊະວັງພີ່ນ້ອງ, ຕໍ່ໜ້າພະລາຊະວັງຫຼວງພະບາງເນາະ. ໂຕທີ່ອ້າຍນົກຢູ່ນີ້ຄືຢູ່ຕີນພູສີເນາະ, ຕີນພູສີ. ແຕ່ວ່າມື້ນີ້ນີ້ແຂກຄົນຍັງບໍ່ຫຼາຍປານໃດເນາະ, ແຂກຄົນຍັງບໍ່ຫຼາຍປານໃດ. ແລ້ວຈັກໜ່ອຍເຮົາຈະຂ້າມຂີ່ເຮືອພີ່ນ້ອງ, ຂີ່ບັກເນາະ ຈາກຝັ່ງນີ້ຂ້າມໄປຝັ່ງຊຽງແມນ. ເຮົາຈະໄປເອົາພາບບັນຍາກາດທີ່ສວນຮ້ອຍຄົວພີ່ນ້ອງ, ສວນຮ້ອຍຄົວຢູ່ຝັ່ງຊຽງແມນເດີ, ຈະເອົາມາລົງໃຫ້ພີ່ນ້ອງໄດ້ຮັບຊົມເນາະ. ຕອນນີ້ຢູ່ພາບບັນຍາກາດຢູ່ອັນນ່າ ເທິງຕີນພູສີພີ່ນ້ອງ, ຕີນພູສີ. ພາບບັນຍາກາດເນາະ, ກະເຮົາວ່າເຮົາຊິຂຶ້ນໄປເທິງອັນນ່າພູສີ ແຕ່ວ່າມື້ໜ້າກ່ອນ. ມື້ນີ້ເຮົາຈະຂ້າມໄປອັນນ່າຝັ່ງ ຈະໄປສວນຮ້ອຍຄົວ. ສວນຮ້ອຍຄົວຈະເປັນແນວໃດ? ມີຄຳຕອບພີ່ນ້ອງເນາະ, ຈະມີຄລິບໃຫ້ພີ່ນ້ອງໄດ້ຮັບຊົມ. ທາງໜ້າຄືບັກເນາະ, ບັກເຮົາຈະຂ້າມໄປທາງຝັ່ງຊຽງແມນ. ຈັກໜ່ອຍເຮົາເອົາລົດອັນນ່າຂຶ້ນເທິງບັກ ແລ້ວເຮົາຈະຖ່າຍພາບບັນຍາກາດໃຫ້ພີ່ນ້ອງຮັບຊົມອີກບາດໜຶ່ງເນາະ. ເຊືອກໄປເຊືອກມາ ເອີ ແມ່ນ ເຊືອກກໍແຕກທົ່ວເບິ່ງເຫັນຟອງເຫັນ ພາຍຫຼັງທີ່ເຮົາຂ້າມບັກມາແລ້ວເນາະ ກະເດີນທາງຕໍ່ເລີຍພີ່ນ້ອງ ຕາມເສັ້ນທາງຈາກຊຽງແມນໄປຫົງສາພີ່ນ້ອງ. ໂອ້ ເສັ້ນທາງສະດວກສະບາຍເລີຍເນາະ, ເສັ້ນທາງງາມອີ່ຫຼີ ພຸ້ນນະພີ່ນ້ອງ. ຄັກໆໆ ດຽວເຮົາພົບກັນຢູ່ທີ່ສວນຮ້ອຍຄົວພີ່ນ້ອງ. ອັນນີ້ຄືຂ້າງໃນສວນຮ້ອຍຄົວພີ່ນ້ອງ. ເຫັນບໍ່ນີ້ ຈະມີປະຕູເຂົ້າເປັນແຄນເນາະ, ແຄນຕັ້ງຢູ່. ເຮົາຈະພາພີ່ນ້ອງເຂົ້າໄປຂ້າງໃນເນາະ ເບິ່ງວ່າສວນຮ້ອຍຄົວນີ້ມັນເປັນຈັ່ງໃດເນາະ, ເພາະວ່າຂ້າງໃນນີ້ອາດຈະມີຕາດເນາະ. ເຂົ້າໄປເບິ່ງນຳກັນພີ່ນ້ອງເນາະ. ອັນນີ້ຄືປະຕູໂຂງເຂົ້າເນາະ, ເຂົ້າໄປຂ້າງໃນ ກໍຈະມີຄຳຂວັນຕິດຢູ່ເທິງເນາະ, ອຸທິຍານສວນດອກໄມ້ໃນປ່າໃຫຍ່ພີ່ນ້ອງ, ອຸທິຍານສວນດອກໄມ້ໃນປ່າໃຫຍ່ ທີ່ນ້ຳຕົກຕາດຮ້ອຍຄົວວ່າຊັ້ນ. ເອົາ ເຂົ້າໄປຂ້າງໃນເບິ່ງ. ໂອ້ ເພິ່ນເຮັດເປັນຮ້ານອາຫານເນາະ, ຂ້າງນີ້ເປັນຮ້ານອາຫານ. ອັນນີ້ອາດຈະແມ່ນຮ້ານຂາຍເຄື່ອງທີ່ລະນຶກຕ່າງໆເນາະ. ຖ້າວ່າໄປເລາະໄປທ່ຽວເມື່ອຍແລ້ວກໍມາແວ່ກິນອາຫານຢູ່ນີ້ເນາະ, ມີບໍລິການໃຫ້ເລີຍ ອາຫານຕາມສັ່ງ. ແລ້ວມີອີກປະຕູໂຂງໜຶ່ງ, ປະຕູໂຂງນັ້ນອາດຈະແມ່ນເກັບປີ້. ອາດຈະແມ່ນເກັບປີ້. ແອນ ມາເອົາມາແຊມໜຶ່ງ ຜູ້ໜຶ່ງເທົ່າໃດ? 35,000 ຈ່າຍໂດຍພາພອນ. ພາຍຫຼັງເຮົາຈ່າຍປີ້ແລ້ວ ເຮົາຈະເຂົ້າໄປຂ້າງໃນເນາະ, ເຂົ້າໄປຂ້າງໃນ ຈະມີພະນັກງານເກັບກວດປີ້ອີກບາດໜຶ່ງ. ປີ້ເຂົ້າຊົມຜູ້ໜຶ່ງ 35,000 ກີບ. ເຂົ້າໄປເລີຍ. ສີຂຽວຍ່າງໄປ ສັງເກດຢູ່ຫັ້ນເດີ ສີຂຽວ. ນີ້ ສະແກນເນາະ. ເຂົ້າມາສີຂຽວແລ້ວ ເຂົ້າໄປເລີຍ ຍູ້ໄປເລີຍ. ໂອ້ ເປັນປາດົງພີ່ນ້ອງ ປາດົງໃຫຍ່ເລີຍເນາະ. ປາດົງກົງກົດ ນີ້ຕົ້ນໄມ້ບັກໃຫຍ່ເນາະ ຢູ່ໃນນີ້. ໂອ້ ເພິ່ນເຮັດເປັນຕູບ ເປັນຕູບ ໃຫ້ເຮັດເປັນຕູບສີຂຽວນະ ຕູບສັງກະສີສີຂຽວ. ຖືວ່າເປັນສວນທີ່ບູລະນະ ຢາກວ່າສົມບູນເນາະ. ແຕ່ວ່າເລື່ອງເສັ້ນທາງໄປນີ້ກະລະອຽດເລີຍພີ່ນ້ອງ ຈະບໍ່ໄດ້ຫຍຸ້ງຍາກອີກເນາະ. ເພິ່ນຈະເທເບຕົງເຂົ້າໄປເລີຍເນາະ. ດຽວນີ້ຈະເປັນອີກບ່ອນຊົມວິວເນາະ. ມີບໍລິການຂີ່ສະລິງຢູ່ຫວາ? ແມ່ນໆ ອັນນ່າ ຜູ້ໜຶ່ງເທົ່າໃດ? 450,000 ຄວາມຍາວ 1,300 ແມັດ. 1,300 ແມັດ. ເຈົ້າ ອັນທີ່ຈຸດນີ້ລະລົງສວນດອກໄມ້ເລີຍ. ພັນເທົ່າໃດ? 1,300 ແມັດ. 1,300 ແມັດ. ເຈົ້າ. ແລ້ວກະຜູ້ໜຶ່ງສີ່ແສນ 450,000. 450,000 ພີ່ນ້ອງ. ມີໄກພາໄປສອງຄົນ. ເບິ່ງພາບບັນຍາກາດ. ຄັນຖ້າວ່າຢາກໄດ້ພາບກໍເອົາໂທລະສັບໄປຖ່າຍພາບງາມເນາະ. ແຕ່ຈຸດນີ້ຫວາ ລົງຫວາ? ເຈົ້າ ແມ່ນແຫຼະ ຈຸດອັນນ່າ ປ່ອງຕານນີ້ແຫຼະ ຂີ່ລົງໄປ ພີ່ນ້ອງ ຈະມີໃຫ້ຂີ່ເນາະ ຂີ່ສະລິງເນາະ ເປັນຈຸດເປັນຈຸດເລີຍ. ເຈົ້າ ແມ່ນ. 1,000 ປາຍແມັດ ຈາກເຂື່ອນລົງໄປຮອດໃສນີ້? ລົງໄປຮອດສວນຫ້ອຍຄົວ ເພິ່ນບອກວ່າລົງໄປຮອດສວນຫ້ອຍຄົວເລີຍ. ພັກເປັນຈຸດເປັນຈຸດໄປເນາະ. ຈຸດນີ້ ຄັນຖ້າວ່າເຮົາຂີ່ສະລິງລົງໄປແລ້ວກໍຖືວ່າໄປລົງສວນ ແລ້ວບາດນັ້ນເຮົາກໍຖ່າຍຮູບມາແຄມສານແຄມນັ້ນໂລດ. ເຮົາກໍບໍ່ໄດ້ຍາກ ຍ່າງ ມີແຕ່ຍ່າງກັບມາແລ້ວເຮົາເກັບພາບມາເລີຍ. ໂອ້ໂຫ ຄັກເນາະ. ແມ່ນ. ສວນນັ້ນໃຫຍ່ບໍ່? ກວ້າງ ໃຫຍ່ ປະມານ 2 ເຮັກຕາ. ອັນນ່າ ເຮົາເອົາຟຣີຢູ່ນີ້ແລ້ວໄປຫຼິ້ນສວນກໍໄດ້. ເຈົ້າ. ອັນດຽວກັນນະ. ເຈົ້າ ໄປໄດ້ທຸກບ່ອນ. ໂອ້ ມີແຕ່ອັນນ່າ ກິດຈະກຳຕົວນີ້ລະແມ່ນເຮົາຈ່າຍພິເສດ. ໂອ້ ພິເສດ. ຂີ່ສະລິງຕ່າງຫາກ. ຂີ່ສະລິງ ແລ້ວກໍຂີ່ຊ້າງ. ຂີ່ກໍ ຊ້າງ. ມີຊ້າງອີກ? ເຈົ້າ ມີ. ໂອ້ ພີ່ນ້ອງ ຍັງມີຊ້າງໃຫ້ຂີ່ອີກ. ຊ້າງຢູ່ໃສດຽວນີ້? ຢູ່ແຄມໃນ ຢູ່ໃນພຸ້ນເນາະ. ທາງຍ່າງເຂົ້າໄປນີ້. ມີຈັກໂຕ? ສອງ. ສອງໂຕ. ເຈົ້າ. ອັນນີ້ຄືພະນັກງານເພິ່ນແນະນຳເນາະ. ຂອບໃຈຫຼາຍໆເດີ. ຖ້າວ່າເປັນໃດຊິບໍລິການນຳເນາະ. ເຈົ້າ ເຈົ້າ. ເພາະວ່າຄັນຂີ່ແລ້ວກໍເຮົາກໍມາເຮັດຂຽນຟອມນີ້ເນາະ. ໂອ້ ແລ້ວກໍຈ່າຍເງິນຢູ່ນີ້ແລ້ວກໍຂຶ້ນເລີຍ. ເຈົ້າ ເຈົ້າ. ຂີ່ທົດລອງເບິ່ງວ່າຖ່າຍຮູບ ພີ່ນ້ອງ ໄດ້ມາອັນນ່າ ສວນຫ້ອຍຄົວນີ້ຈະມີບໍລິການຫຼາຍອັນເນາະ. ໜຶ່ງຈະແມ່ນຂີ່ສະລິງນີ້ເນາະ ຂີ່ສະລິງ ແລ້ວກໍຂີ່ຊ້າງ ຂີ່ຊ້າງ ຖືວ່າມີອັນນ່າ ບໍລິການດີສົມຄວນພີ່ນ້ອງ ຫຼາຍອັນເນາະ. ພະນັກງານຂີ່ສະລິງເພິ່ນເນາະ. ໂອ້ ທຳມະຊາດພີ່ນ້ອງ ຕົ້ນໄມ້ໃຫຍ່ເນາະ ຕົ້ນໄມ້ໃຫຍ່ອີ່ຫຼີ. ຖ້າຈະຂີ່ສະລິງກໍແມ່ນ 1,300 ແມັດພີ່ນ້ອງ ແລ້ວກໍຜູ້ໜຶ່ງ 450,000 ເນາະ. ອັນນີ້ຄືແຄມປິງເນາະ ນັ່ງຊົມວິວນ້ຳຕົກຕາດພີ່ນ້ອງ. ໃຜຢາກມາເຫັນພາບທຳມະຊາດງາມໆ ນ້ຳຕົກຕາດ ກໍມານັ່ງຊົມວິວນີ້ໄດ້ເນາະ. ດີຕໍ່ຈິດ ດີຕໍ່ໃຈພີ່ນ້ອງ. ໄດ້ມາເຫັນແລ້ວກໍ ໂອ້ ເດ້ ນ້ຳຕົກຕາດສູງອີ່ຫຼີ ເຫັນບໍ່? ໃຫ້ພີ່ນ້ອງໄດ້ເບິ່ງນະ. ໂອ້ ທຳມະຊາດປັ້ນແຕ່ງອີ່ຫຼີ ສູງໆເລີຍເນາະ ສູງໆເລີຍ. ງົດງາມອີ່ຫຼີ. ຕົ້ນໄມ້ນີ້ເໝາະເລີຍສຳລັບເພິ່ນເຮັດຂີ່ສະລິງເນາະ. ແຕ່ວ່າບໍ່ຮູ້ວ່າຢູ່ນີ້ມີສັນຍານຫຼືບໍ່. ຮອດແລ້ວພີ່ນ້ອງ ຮອດແລ້ວ ຮອດສວນຫ້ອຍຄົວ. ເປັນສວນດອກໄມ້ພີ່ນ້ອງ. ນີ້ ໄດ້ຍິນແຕ່ຊື່ ບັດນີ້ເຮົາມາເຫັນກັບຕາພີ່ນ້ອງ. ເປັນສວນທີ່ເພິ່ນປູກດອກໄມ້ໂດຍສະເພາະເລີຍເນາະ. ເຫຼືອງອຳລຳ ເພິ່ນບອກວ່າຫ້າມເດັດເນາະ ຫ້າມເດັດດອກໄມ້. ໂອ້ ງາມແທ້ວະ ສີເຫຼືອງ ສີສະທ້ອນກັບສີເຫຼືອງເນາະ. ອັນນັ້ນມັນສີຟ້າ. ໂອ້ ງາມແທ້ວະ ກວ້າງເດ້ພີ່ນ້ອງເດີ ກວ້າງ. ຂ້າງໃນນະ ເພິ່ນຈະຂຽນວ່າສວນດອກໄມ້ໃນປ່າໃຫຍ່ພີ່ນ້ອງ ໃນປ່າໃຫຍ່ເນາະ ແລ້ວກະທີ່ນ້ຳຕົກຕາດຫ້ອຍຄົວນີ້. ໂອ້ ງົດງາມຫຼາຍ ງົດງາມຫຼາຍ. ຈະມີກົດ ເພິ່ນວາງກົດຕາມເສັ້ນເຊືອກເນາະ ວາງກົດ ຫຼືວ່າຄັນຮົ່ມນີ້ພີ່ນ້ອງ ຄັນຮົ່ມ. ເບິ່ງຄວາມງາມຂອງດອກໄມ້ ຈະເປັນດອກໄມ້ອັນນ່າ ຄິວນີ້ນະ ດອກໄມ້ ມັນບໍ່ຂຶ້ນສູງເນາະ ເຕ້ຍໆນີ້ກະເປັນດອກເລີຍ ດອກມັນກະຫຼາຍ ດອກມັນກະຫຼາຍ ຈະເປັນແນວພັນ ແນວພັນເຕ້ຍເນາະ. ຕົວນີ້ກະເປັນສີອັນນ່າ ສີສະທ້ອນ ກະດອກຄິວຄືກັນເລີຍ ສູງພຽງກັນກະເປັນດອກ ເປັນດອກໝົດ. ຕົວນັ້ນກໍຄືກັບອັນນ່າ ຕົ້ນຫຍັງພີ່ນ້ອງນະ ຕົ້ນດອກໄມ້ ດອກມັນເປັນສີປັງເນາະ ສີປັງ. ຕົວນັ້ນຈະເປັນ ໂອ້ ຫຼາຍສີຂະໜາດ ຫຼາຍສີຂະໜາດພີ່ນ້ອງ. ໄປເບິ່ງສີຕົວນັ້ນ ດອກໄມ້ຫຼາຍສີ ຕົ້ນດຽວມັນມີຫຼາຍສີເນາະ. ຕົວນີ້ ມັນເປັນພັນແບບໃດນີ້ພີ່ນ້ອງນີ້ ເປັນສີຫຼາຍສີຂະໜາດນີ້ເດ້ ຕົ້ນຄືກັນເລີຍ ແຕ່ວ່າອອກດອກ ອອກສີບໍ່ຄືກັນນີ້. ຕົວນີ້ຈະເປັນສີຂາວເນາະ ຕົວນີ້ສີຊ້ຳໆໜ້ອຍໜຶ່ງ ຕົວນີ້ສີຊ້ຳຈາງອອກມາໜ້ອຍໜຶ່ງເນາະ. ນະ ຕົວນີ້ເປັນສີແດງ ສີແດງ. ໂອ້ ແບບຕົ້ນຄືກັນ ຫາກເປັນດອກບໍ່ຄືກັນພີ່ນ້ອງ. ງາມຂະໜາດ ງາມຂະໜາດ ຫຼາກຫຼາຍສີພີ່ນ້ອງ ເປັນພັນຫຼາຍສີຂະໜາດເນາະ. ໂອ້ ເປັນຜູ້ສາວເພິ່ນຂຶ້ນມາຖ່າຍຮູບຢູ່ສວນເນາະ ເພິ່ນວ່າ ຂ້ອຍຮັກເຈົ້າເດີ ຊັ້ນເນາະ. ຢູ່ໃນສວນ ໃນສວນອັນນ່າ ຫ້ອຍຄົວນີ້ເນາະ ຈະມີກິດຈະກຳອີກພີ່ນ້ອງ ຂອງຊົນເຜົ່າຂະມຸເນາະ ເພິ່ນຈະໃຫ້ມາບໍລິການເລື່ອງການ ແມ່ນຫຍັງ ເຮົາຢາກຮູ້ ເຮົາມາສຳພາດເບິ່ງເນາະ ຮູ້ເຮົາສຳພາດເບິ່ງ. ຈະມີເພິ່ນເປົ່າແຄນ ເປົ່າແຄນ ເພິ່ນຂຽນຢູ່ນີ້ວ່າ ຮ່ວມກັນສືບສານອະນຸລັກສິລະປະ ຮ່ວມກັນສືບສານສິລະປະ ວັດທະນະທຳ ປະເພນີບັນດາເຜົ່າ. ຜູ້ໃດຢາກຮູ້ຢາກເຫັນເນາະ ກໍເຂົ້າມາສຳພາດເພິ່ນເນາະ. ເພິ່ນຈະນັ່ງຢູ່ຫັ້ນເລີຍ. ມີກິນເຫຼົ້າໄຮ່ບໍ່? ເຫຼົ້າທຽມ. ຮະ? ເຫຼົ້າທຽມ ເຫັນບໍ່ພີ່ນ້ອງ? ອັນນ່າ ເພິ່ນຈະໃຫ້ບໍລິການໃຫ້ມາ ຊິວ່າຊັ້ນເນາະ ມາຊົມລ້າໆຫວາ ຫຼືວ່າແນວໃດ? ພວກບໍລິສັດເພິ່ນສົ່ງມາ. ໂອ້ ບໍລິສັດເພິ່ນສົ່ງມາ. ອັນນີ້ມັນຊົນເຜົ່າກຳຫູ ເຮົາເຕີມສະເຫຼົ້າໃຫ້. ໂອ້ ມີນຳກັນຈັກຄົນທັງໝົດ? ກະບາງມື້ກະມີຫ້າ ບາງມື້ກະມີຫົກ ບາງມື້ກະມີເຈັດ ເພື່ອວ່າຫາເປັນອາທິດ ອາທິດລະມາຊຸມ. ໂອ້ ຢູ່ບ້ານຢູ່ໃກ້ບໍ່? ບ້ານເໜືອ. ໂອ້ ບໍ່ມໍ່ນີ້ຫວາ? ແມ່ນ ບ້ານເໜືອນີ້. ບ້ານເໜືອນີ້. ໜອງຈອກ. ບ້ານໜອງຈອກ. ໂດຍ. ໂອ້ ພີ່ນ້ອງ ເພິ່ນກໍເອົາຊຸມຊົນແຖວມໍ່ໆນີ້ເນາະ. ໂດຍ. ມາຮ່ວມ ເພື່ອພື້ນທີ່ນີ້ໃຫ້ມີສ່ວນຮ່ວມນຳກັນເນາະ. ແມ່ນບໍ່ພີ່ນ້ອງ? ງົດງາມອີ່ຫຼີ ພາບທຳມະຊາດຢູ່ໃນສວນ. ໂທ້ໆ ຜູ້ຍິງເນາະ ເຂົາເຈົ້າມັກດອກໄມ້ ມັກດອກໄມ້ ມັນມີຫຼາຍສີພີ່ນ້ອງ ຫຼາຍສີ ຫຼາຍສີເນາະ ເປັນພັນດອກໄມ້ທຸກໆພັນ ເພິ່ນມາປູກຢູ່ນີ້ເນາະ ງົດງາມອີ່ຫຼີ. ຜູ້ໃດຍັງບໍ່ໄດ້ເຂົ້າມາທ່ຽວຊົມສວນຫ້ວຍຂົວ ເອີ້ນວ່າສວນປ່າດົງໃຫຍ່ພີ່ນ້ອງ ເຂົ້າມາທ່ຽວຊົມໄດ້ເນາະ ເມືອງຈອມເພັດ ເມືອງຈອມເພັດ ແຂວງຫຼວງພະບາງ. ເຮົາຂ້າມຝັ່ງມາທາງຊຽງແມນເນາະ ແລ້ວກະມາຕາມເສັ້ນທາງຊຽງແມນຫາຫົງສາພີ່ນ້ອງ. ມັນຈະມີສວນຫ້ວຍຂົວເນາະ ກະອ້າຍນົກເອງກໍບໍ່ໄດ້ສັງເກດວ່າເສັ້ນທາງມັນຈັກກິໂລແມັດ ມາຕິກໆ ແລ້ວກໍເຫັນປ້າຍເລີຍພີ່ນ້ອງ ເຂົ້າມາທ່ຽວຊົມໄດ້. ຄຸ້ມຄ່າ ຄຸ້ມຄ່າ ເພາະວ່າເຮົາໄດ້ໄປເບິ່ງນ້ຳຕົກຕາດທີ່ສູງ ແລ້ວກໍມາເບິ່ງສວນພີ່ນ້ອງ ແລ້ວກໍມີກິດຈະກຳຂີ່ສະລິງກໍໄດ້ ຂີ່ຊ້າງກໍໄດ້ເນາະ. ຜູ້ໃດເຂົ້າມາຮັບຊົມກໍຢ່າລືມກົດໄລ ກົດແຊ ກົດຕິດຕາມໃນຊ່ອງຂອງອ້າຍນົກພາຊົມເດີເນາະ. ຂອບໃຈເດີທຸກຄົນທີ່ເຂົ້າມາຮັບຊົມ.